ນັກຮຽນລາວມີປະສົບການໃນການດ້ານຫຍິບມາແລ້ວເນາະ ກໍເລີຍວ່າງ່າຍ. ໂດຍໂຕນີ້ອອກມາແລ້ວເນາະ ແອວລາວໄດ້ 36 ມາຫານສີ່ໄດ້ເກົ້າເທື່ອເນາະ ເກົ້າເທື່ອ. ບັດນີ້ຄັນເຮົາມາທົບກໍຄືເກົ່າເນາະ ທົບຄືເກົ່າຫັ້ນແຫຼະ. 36 ມັນຢູ່ໃສ? 36 ມັນຢູ່ນີ້ເນາະ ພໍດີເສັ້ນໂຕນີ້ໃຫ້ມັນຢູ່ຊື່ໂຕນີ້ເລີຍ ແລ້ວເຮົາກໍພັບມາຊິ ພັບມານີ້ ມັນກໍອອກຄືກັນເນາະ ຄືແມ່ແກ້ວສອນແຕ່ລະເທື່ອແຫຼະ ອອກເກົ້າເນາະ. ແລ້ວບັດນີ້ສະໂພກ ສະໂພກລາວໄດ້ 41 41 ກໍໄດ້ 10 ນິ້ວແມ່ນບໍ່? ແລ້ວເຫຼືອໜຶ່ງ ໜຶ່ງປ່ຽນມາເປັນແປດ ແປດຂີດໂຕນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເນາະ ແປດຂີດ. ຄັນເຮົາຊິຫານຕໍ່ ເຮົາປ່ຽນມາເປັນແປດເນາະ ປ່ຽນມາເປັນແປດກໍໄດ້ສອງເທື່ອ ສອງ ສີ່ ແປດ ກໍເປັນສູນ ກໍໄດ້ກັບ 10 ນິ້ວກັບສອງສ່ວນແປດ ຫຼືວ່າໜຶ່ງກະບຽດເນາະ. ບັດນີ້ອັນນ່າ ນິ້ວໜຶ່ງແມ່ນບໍ່? ນິ້ວໜຶ່ງມີສີ່ກະບຽດ ສີ່ກະບຽດນີ້ແມ່ນໜຶ່ງສ່ວນສີ່ຫ້ອງໜຶ່ງກະບຽດ ສອງສ່ວນສີ່ສອງກະບຽດ ຫຼືວ່າເຄິ່ງນິ້ວ ສາມສ່ວນສີ່ຫ້ອງສາມກະບຽດ ສີ່ສ່ວນສີ່ຫ້ອງໜຶ່ງນິ້ວເນາະ ເທົ່າກັບໜຶ່ງນິ້ວ. ບັດນີ້ໜຶ່ງກະບຽດມັນຢູ່ໃສ? ໂຕນີ້ຫ້ອງໜຶ່ງກະບຽດເນາະ ສອງຂີດນີ້ແມ່ນໜຶ່ງກະບຽດ ໂຕນີ້ຫ້ອງສອງກະບຽດ ຫຼືວ່າເຄິ່ງນິ້ວ ອັນນີ້ຫ້ອງສາມກະບຽດ ສີ່ກະບຽດເທົ່າກັບນິ້ວໜຶ່ງເນາະ. ໂຕນີ້ອອກມາລະ ອັນນີ້ກໍອອກມາຢູ່ບ່ອນແອວລາວໄດ້ 36 ອອກມາໄດ້ເກົ້າ ໂຕນີ້ສະໂພກລາວ 41 ອອກມາໄດ້ 10 ກັບໜຶ່ງກະບຽດເນາະ. ແລ້ວບັດນີ້ໂຕນີ້ເນາະ ສອງສ່ວນແປດນີ້ເທົ່າກັບໜຶ່ງກະບຽດ ແລ້ວບັດນີ້ສີ່ສ່ວນແປດເທົ່າກັບສອງສ່ວນສີ່ ຫຼືວ່າເຄິ່ງນິ້ວເນາະ ສອງກະບຽດ ຫຼືວ່າເຄິ່ງນິ້ວ. ຫົກສ່ວນແປດເທົ່າກັບສາມກະບຽດ ແປດສ່ວນແປດເທົ່າກັບສີ່ສ່ວນສີ່ເທົ່າກັບໜຶ່ງນິ້ວເນາະ. ອັນນີ້ນະ ຄັນຖ້າຜູ້ໃດບໍ່ເຂົ້າໃຈອັນນະ ຄຳວ່າກະບຽດ ຫຼືວ່ານິ້ວເນາະ ເພາະວ່າອັນນີ້ເຮົາຮຽນເປັນນິ້ວ ເຮົາບໍ່ໄດ້ຮຽນເປັນເຊັນ. ໂດຍ ຈົບ. ຄວາມກວ້າງຂອງສິ້ນເນາະ ເອົາແອວ 36 ມາບວກໃຫ້ 41 ເອົາແອວມາບວກສະໂພກ ແລ້ວມາຫານສອງ ໂຕນີ້ເປັນເຈັດເນາະ ໂຕນີ້ກໍເປັນເຈັດ ແລ້ວມາຫານສອງ ຫານສອງໄດ້ສາມ ສາມສອງຫົກ ເສດໜຶ່ງ ສັກເຈັດລົງມາ ອັນນີ້ໄດ້ແປດສອງ 16 ໄດ້ແປດເທື່ອເນາະ ແປດສອງ 16 ເສດໜຶ່ງ ໜຶ່ງນີ້ບໍ່ເອົາກໍໄດ້ ແລ້ວມາລົບໃຫ້ນິ້ວເຄິ່ງ ບັດນີ້ນະ ຢາກໄດ້ຄວາມກວ້າງຂອງສິ້ນ ເອົາແອວມາບວກສະໂພກ ແລ້ວມາຫານສອງ ອອກມາແລ້ວມາລົບໃຫ້ນິ້ວເຄິ່ງ ແລ້ວລົບໃຫ້ນິ້ວເຄິ່ງ ເຮົາຊິລົບຢູ່ນີ້ເລີຍເນາະ ອອກມາມັນໄດ້ 38 38 ມັນຢູ່ບ່ອນນີ້ແມ່ນບໍ່? ມາລົບໃຫ້ນິ້ວເຄິ່ງຢູ່ບ່ອນນີ້ ຄວາມກວ້າງຂອງສິ້ນມັນຊິໄດ້ 36 ເຄິ່ງເນາະ ຄວາມກວ້າງຂອງສິ້ນ ອັນນີ້ແມ່ນຄວາມກວ້າງຂອງສິ້ນເດີ ຜູ້ໃດບໍ່ຮູ້ຄວາມກວ້າງຂອງສິ້ນນີ້ເຮັດແບບນີ້ ໂດຍ ມີແອວອັນນາ 36 ສະໂພກ 41 ເນາະ ເຮົາກໍຊິເອົາລົງນີ້ຄືເກົ່າ ເຄິ່ງນິ້ວເນາະ ແລ້ວກະສະໂພກລາວໄດ້ 41 ໂຕນີ້ຕ້ອງເອົາລົງປະມານ 7 ນິ້ວເຄິ່ງເນາະ ໂຕນີ້ 7 ນິ້ວເຄິ່ງ ຊິເອົາລົງ 7 ນິ້ວເຄິ່ງ ຂີດນີ້ເນາະ ກໍເຮັດຄືກັນແຕ່ລະຄລິບແຫຼະ. ບັດນີ້ສະໂພກລາວໄດ້ 10 ນິ້ວກັບໜຶ່ງກະບຽດເນາະ 10 ນິ້ວກັບສອງຂີດ ມັນຊິຢູ່ບ່ອນນີ້ບໍ່ລູກ? ໂດຍ ຢູ່ບ່ອນນີ້ ແລ້ວກໍຊິຂີດມານີ້ 10 ນິ້ວກັບສອງຂີດເນາະ ກັບໜຶ່ງກະບຽດຫັ້ນແຫຼະ ສອງຂີດ ແລ້ວເຮົາກໍຊິມາຂີດນີ້ບັດນີ້ນະ ໂດຍ ແລ້ວບັດນີ້ມາແທກແອວ ແອວລາວໄດ້ 31 ໄດ້ 9 ນິ້ວ 9 ນິ້ວມັນຢູ່ນີ້ເນາະ 9 ນິ້ວມັນຢູ່ນີ້. ບັດນີ້ເຮົາຊິມາແບ່ງເຄິ່ງໂຕນີ້ 9 ນິ້ວ ທຳມະດາເຮົາເອົາສີ່ເຄິ່ງບໍ່ເນາະ ເຮົາຊິເອົາມົ້ງ 4 ນິ້ວໂຕນີ້ນະ ເອົາ 4 ນິ້ວ ໂຕນີ້ຊິເອົາ 4 ນິ້ວເນາະ. ແລ້ວບັດນີ້ເຮົາມາແທກນີ້ ແຕ່ນີ້ມັນໄດ້ເທົ່າໃດນີ້? ມັນໄດ້ນິ້ວໜຶ່ງກັບໜຶ່ງກະບຽດແມ່ນບໍ່? ນິ້ວໜຶ່ງກັບໜຶ່ງກະບຽດ ເຮົາຊິເອົາໂຕນີ້ອອກເຄິ່ງນິ້ວເນາະ ເອົາມາໃສ່ນີ້ ເຄິ່ງນິ້ວໂຕນີ້ເອົາມາໃສ່ນີ້ ເພາະວ່າແອວກັບກົ້ນລາວຢາກສະເໝີກັນເນາະ. ໂຕນີ້ເອົາລົງຫ້າເຄິ່ງ ໂຕນີ້ເອົາລົງຫ້າເຄິ່ງ ມາໝາຍໂຕນີ້ໄວ້ເນາະ. ໂຕນີ້ມີແຕ່ເຄິ່ງນິ້ວເນາະ ອັນນ່າ ເກັດຫຼັງ ໂຕນີ້ແມ່ນເກັດຫຼັງເນາະ. ແລ້ວບັດນີ້ເຫຼືອນີ້ມັນເທົ່າໃດນີ້? ເຫຼືອນີ້ມານີ້ ມາແທກເບິ່ງຢູ່ ແທກນີ້ເບິ່ງ ມັນໄດ້ສາມກະບຽດເນາະ. ແທກນີ້ສາມກະບຽດ ເຈົ້າກໍເອົາອອກມານີ້ສາມກະບຽດ ເຂົ້າໃຈບໍ່ລູກ? ໂຕນີ້ກັບໂຕນີ້ໃຫ້ມັນທໍ່ກັນ ເຫັນບໍ່? ໂຕນີ້ກໍສາມກະບຽດ ເຫັນບໍ່? ນີ້ ຂີດແຕ່ນີ້ມານີ້ ສາມກະບຽດ ໜຶ່ງກະບຽດ ສອງກະບຽດ ສາມກະບຽດ. ຕົວນີ້ກໍໃຫ້ມັນສາມກະບຽດເດ້ ນີ້ສາມກະບຽດໝາຍນີ້ ແລ້ວເຮົາຈັ່ງມາກົງບາດນີ້ນະ ກົງກະ ຕົວນີ້ມັນແອວ ເພາະວ່າແອວເຈົ້າມັນໃຫຍ່ເນາະ ເຮົາກໍບໍ່ໄດ້ກົງຫຼາຍ ກົງເທົ່ານີ້ແຫຼະ ກົງເທົ່ານີ້ກໍງາມລະ. ນີ້ ບາດນີ້ຢາກໄດ້ເກັດທາງໜ້າ ຈະໄດ້ສອງເກັດ ແລ້ວຢາກໄດ້ເກັດທາງໜ້າ ເຈົ້າກໍແທກນີ້ມານີ້ ມັນໄດ້ 5 ນິ້ວແມ່ນບໍ່? 5 ນິ້ວ ເຈົ້າກໍເອົາ 5 ນິ້ວ ນີ້ 5 ນິ້ວ ແລ້ວບາດນີ້ຄວາມກວ້າງໄດ້ມາດຕະຖານແລ້ວ ເຈົ້າກໍເອົານິ້ວໜຶ່ງເລີຍ ຕົວນີ້ນະ ແລ້ວກໍມາແບ່ງເຄິ່ງຕົວນີ້ ຕົວນີ້ກໍເອົາລົງ 5 ນິ້ວເຄິ່ງນີ້ 5 ນິ້ວເຄິ່ງ ແລ້ວກໍຂີດນີ້. ອັນນີ້ສິ້ນດູກດຽວເນາະ ພັບເຄິ່ງແລ້ວແຕ້ມ ປ້າຍຊ້າຍກໍໄດ້ ປ້າຍຂວາກໍໄດ້ເດ້ ເຂົ້າໃຈບໍ່? ໄດ້ປ້າຍໜຶ່ງແລ້ວ ໄດ້ໝົດ. ກວກຫົວເນາະ ກວກຫົວນີ້ເຮົາຊິເອົາລົງປະມານ 3 ນິ້ວເນາະ ແອວ 39 ສະໂພກ 41 ໂດຍ ແລ້ວກໍກົງຕາມນີ້ໄປເລີຍ ໂດຍ ຂີດກົງຕາມນີ້ໄປເລີຍ. ລະໂຕນີ້ກໍແມ່ນເຄິ່ງນິ້ວເນາະ ລະໂຕນີ້ກໍເອົາລົງເຄິ່ງນິ້ວ ແລ້ວກໍນິ້ວໜຶ່ງ ໂດຍ ຈົ່ງໄວ້ນີ້ມາຫານີ້ເຄິ່ງນິ້ວເນາະ ເພື່ອເຂົ້າຫົວມັນ ມັນເຂົ້າຫົວສິ້ນເນາະ. ຫົວສິ້ນນີ້ໃຫ້ມັນໄດ້ນິ້ວກັບໜຶ່ງກະບຽດ ໂດຍ ເບື້ອງນີ້ກໍເປັນຊີ້ ອັນນີ້ບໍ່ໄດ້ໃສ່ແພກາວ ບໍ່ໄດ້ໃສ່ແພແຂງ. ງາມ. ໂອເຄ ເປັນແນວໃດການຮຽນຫຍິບເຄື່ອງນຳແມ່ແກ້ວ? ມາມື້ດຽວເປັນແທ້ອະ? ເປັນເລີຍ. ເປັນເລີຍ. ແມ່ແກ້ວສອນເປັນແນວໃດ? ເຂົ້າໃຈໄວ. ເຂົ້າໃຈໄວ. ແມ່ນ. ອັນນີ້ແມ່ນແອວ 36 ສະໂພກ 41 ເນາະ. ທາງໜ້າແມ່ນເອົາກວກລົງປະມານ 3 ນິ້ວ. ເອົາປິ່ນກົ້ນມາເບິ່ງດູບາດນີ້. ເພິ່ນໄດ້ອັນນ່າ 36 ອອກມາກໍຊິເປັນຊີ້. ຍ່າງເບິ່ງດູ ຍ່າງສຳບາຍບໍ່? ຍ່າງສຳບາຍດູ. ນີ້ ຍ່າງກໍສຳບາຍເນາະ. ໂອເຄ ມີແຕ່ລູກເອົາໄປຕໍ່ຍອດເອົາເອງເດີ. ໂດຍ ພັດທະນາຕົວເອງຕື່ມ. ພັດທະນາຕົວເອງອີກ. ໂອເຄ ເອົາ ໂຊກດີ. ໂດຍ ຂອບໃຈ. ໂອເຄ.